ສະຫະພັນກິລາເບສບອນ ແລະ ຊອບບອນແຫ່ງຊາດລາວ ມີຄວາມພາກພູມໃຈຕໍ່ກັບຜົນງານຂອງນັກກິລາຄັ້ງທຳອິດທີ່ເດີນທາງເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ. ເຖິງແມ່ນວ່າຈະບໍ່ສາມາດຍາດຫຼຽນມາໄດ້, ແຕ່ຢ່າງໜ້ອຍກໍເອົາຊະນະຄູ່ແຂ່ງໄປໄດ້ສອງນັດຈາກການລົງແຂ່ງຂັນຫົກນັດ, ຈົບຢູ່ທີ່ອັນດັບທີ 5. ຮອງສາດສະດາຈານປະລິນຍາເອກ ຄຳຜາຍ ສີສະຫວັນ ປະທານສະຫະພັນກິລາເບສບອນ ແລະ ຊອບບອນແຫ່ງຊາດລາວ ໄດ້ໃຫ້ສຳພາດກັບສື່ມວນຊົນ ຫຼັງຈາກນຳພານັກກິລາເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບວ່າ, ໃນງານຄັ້ງນີ້ ສະຫະພັນກິລາເບສບອນ ແລະ ຊອບບອນແຫ່ງຊາດ ໄດ້ສົ່ງຄະນະຄູຝຶກ ແລະ ນັກກິລາລວມທັງໝົດ 24 ທ່ານ ເພື່ອເຂົ້າຮ່ວມແຂ່ງຂັນໃນງານກິລາຊີເກມທີ່ປະເທດໄທເປັນຄັ້ງທຳອິດ ເພື່ອເຂົ້າຮ່ວມແຂ່ງຂັນ ແລະ ເກັບກ່ຽວປະສົບການ, ໂດຍທີມເຂົ້າຮ່ວມແຂ່ງຂັນທັງໝົດເຈັດທີມ ຄື ປະເທດໄທເຈົ້າພາບ, ຟີລິບປິນ, ອິນໂດເນເຊຍ, ສິງກະໂປ, ມາເລເຊຍ, ຫວຽດນາມ ແລະ ລາວ. ເຊິ່ງຜົນງານຂອງນັກກິລາທີມຊາດລາວໃນຄັ້ງນີ້ ເຖິງແມ່ນວ່າຈະບໍ່ໄດ້ຫຼຽນລາງວັນກັບມາປະເທດ, ແຕ່ກໍໄດ້ປະສົບການກັບມາພັດທະນາຕໍ່ຍອດໄດ້ໃນອະນາຄົດ. ແຕ່ສິ່ງສຳຄັນ ເຖິງແມ່ນວ່າຈະເຂົ້າຮ່ວມແຂ່ງຂັນເປັນຄັ້ງທຳອິດ, ແຕ່ກໍສາມາດຊະນະຄູ່ແຂ່ງໄດ້ເຖິງສອງທີມຈາກຫົກນັດ ທີ່ລົງແຂ່ງນັດທຳອິດເສຍສິງກະໂປ 13 ຕໍ່ 1, ນັດທີສອງເສຍໃຫ້ໄທເຈົ້າພາບ 12 ຕໍ່ 1, ນັດທີສາມຊະນະຫວຽດນາມ 16 ຕໍ່ 0, ນັດທີສີ່ເສຍໃຫ້ອິນໂດເນເຊຍ 4 ຕໍ່ 3, ນັດທີຫ້າຊະນະມາເລເຊຍ 9 ຕໍ່ 5 ແລະ ນັດທີຫົກເສຍໃຫ້ຟີລິບປິນ 12 ຕໍ່ 0. ດັ່ງບັນດາທ່ານຮູ້ ເມື່ອອາທິດທີ່ຜ່ານມາ ທາງລາວເຮົາກໍໄດ້ສົ່ງບັນດານັກກິລາເຂົ້າຮ່ວມຊີເກມທີ່ບາງກອກ ປະເທດໄທ. ໃນນັ້ນ ໜຶ່ງໃນບັນດາທີມຕ່າງໆທີ່ເຂົ້າຮ່ວມກໍມີທີມເບສບອນຊາຍຂອງຊາດລາວເຮົາ ເຊິ່ງປະກອບດ້ວຍບັນດານັກກິລາ 17 ຄົນ ພ້ອມກັບຄູຝຶກ. ຜ່ານການແຂ່ງຂັນໃນຄັ້ງນີ້ ຂ້າພະເຈົ້າກໍຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ນັກກິລາໄດ້ສະແດງຄວາມສາມາດ ແລະ ຍຸດທະວິທີໃນການຫຼິ້ນໄດ້ຢ່າງສົມກຽດ ແລະ ກໍສາມາດເອົາຊະນະສອງທີມໃນຈຳນວນທີມເຈັດທີມ ແລະ ກໍພວກເຮົາກໍສາມາດຢືນຢູ່ໃນແຖວທີຫ້າໃນຈຳນວນເຈັດທີມທີ່ສູ້ກັນຢູ່ໃນຊີເກມໃນຄັ້ງນີ້. ຄວາມຈິງແລ້ວກິລາຂອງເຮົາ ກິລາເບສບອນນີ້ກໍໄດ້ສ້າງຕັ້ງມາຕັ້ງແຕ່ປີ 2013 ພຸ້ນແລ້ວ ແລະ ກໍສະຫະພັນນີ້ແມ່ນສ້າງຕັ້ງໃນປີ 2017. ຜ່ານມາພວກເຮົາກໍໄດ້ມີການແຂ່ງຂັນພາຍໃນ ແລະ ກໍບັນດາປະເທດອ້ອມຂ້າງ ຕະຫຼອດເຖິງເກົາຫຼີ ເພິ່ນກໍໄດ້ເຂົ້າມາຮ່ວມ ແລະ ປັດຈຸບັນນີ້ພວກເຮົາກໍຄ່ອຍໆກ້າວເຂົ້າສູ່ເວທີສາກົນ ໂດຍສະເພາະເມື່ອປີກາຍທີ່ຜ່ານມານີ້ກໍໄດ້ໄປຮ່ວມໃນເອຊຽນເກມທີ່ຮາງໂຈ ກໍສາມາດເອົາຊະນະທີມປະເທດຢູ່ໃນອາຊຽນຂອງພວກເຮົານີ້ໄດ້ ແລະ ກໍຈາກນັ້ນມາຊື່ສຽງຂອງເບສບອນລາວກໍຄ່ອຍໆປາກົດຂຶ້ນຢູ່ໃນເວທີຂອງໂລກ ແລະ ພວກເຮົາກໍຢູ່ໃນແຖວທີ 47 ແລ້ວໃນອະນາຄົດຕໍ່ໜ້ານີ້ພວກເຮົາກຽມ ເຖິງວ່າພວກເຮົາປັດຈຸບັນນີ້ເຖິງຈະບໍ່ໄດ້ຫຼຽນຫຍັງກໍຕາມ, ແຕ່ພວກເຮົາກໍມີຄວາມໝັ້ນໃຈ ແລະ ກໍກຽມເພື່ອກ້າວເຂົ້າສູ່ໃນເວທີເອຊຽນເກມທີ່ຈະຈັດຂຶ້ນຢູ່ໃນປະເທດຍີ່ປຸ່ນ. ເຈົ້າ, ແນ່ນອນແລ້ວ ເລື່ອງຫຼຽນນີ້ກໍເປັນເລື່ອງສຳຄັນທີ່ຈະມາຍ້ອມກຽດສັກສີຂອງເບສບອນຂອງລາວເຮົາ. ຖືວ່າພວກເຮົາເປັນທີມທີ່ໜຸ່ມນ້ອຍ, ຫາກແຕ່ວ່າຂ້າພະເຈົ້າເຫັນວ່າຜ່ານການຫຼິ້ນຂອງນັກກິລາ, ບໍ່ວ່າຈະຫຼິ້ນຢູ່ພາຍໃນ, ບໍ່ວ່າຈະຫຼິ້ນຢູ່ໃນອະນຸພາກພື້ນ ຫຼື ພາກພື້ນ ແລະ ລະດັບສາກົນ, ປັດຈຸບັນນີ້ພວກເຮົາກໍຄ່ອຍໆສະສົມບົດຮຽນ ເພື່ອວ່າກຽມຕົນເອງກ້າວເຂົ້າສູ່ຢູ່ໃນການເກມລະດັບເອເຊຍທີ່ຈະມາເຖິງນີ້ ແລະ ກໍພວກເຮົາກໍມີຄວາມໝັ້ນໃຈວ່າມື້ໃດມື້ໜຶ່ງກໍຈະສາມາດຄ່ອຍໆຍາດໄດ້ຫຼຽນ ທຳອິດກໍເອົາຫຼຽນທອງໃຫ້ມັນໄດ້ສາກ່ອນຊະ ຈຶ່ງຄ່ອຍໆກ້າວເຂົ້າສູ່ຫຼຽນເງິນຫຼຽນຄຳຕໍ່ໆໄປ. ນອກຈາກນີ້, ທ່ານ ເຈ ສັງອຸກ ຮອງປະທານສະຫະພັນ ແລະ ຫົວໜ້າຄູຝຶກ ຍັງໄດ້ໃຫ້ສຳພາດວ່າ ນັກກິລາລາວເຖິງແມ່ນວ່າຈະບໍ່ສາມາດຄວ້າຫຼຽນລາງວັນໄດ້ໃນປັດຈຸບັນ, ແຕ່ອະນາຄົດຄິດວ່າຈະສາມາດພັດທະນາໄປໄກກວ່ານີ້, ເນື່ອງຈາກວ່ານັກກິລາລາວມີຄວາມດຸໝັ່ນ, ອົດທົນ, ຕັ້ງໃຈຝຶກຊ້ອມ, ຂາດພຽງເຕັກນິກທີ່ຈະຕ້ອງນຳໄປພັດທະນາ, ພ້ອມທັງຝາກເຖິງນັກກິລາວ່າຢ່າຍອມແພ້. ສະບາຍດີ ບັນດາທ່ານປະຊາຊົນລາວ, ຂ້ອຍແມ່ນຊື່ ຊາງອຸກ ເຈ, ຂ້ອຍແມ່ນຄົນເກົາຫຼີ. ໂດຍສະເພາະ ຄືຄັ້ງນີ້ ຊີເກມເບສບອນເນາະ ມີພາກພູມໃຈ ໂຕ ມີພາກພູມໃຈຫຼາຍໆ ເພາະວ່າປະເທດລາວ ນັກກິລາເບສບອນມີຄວາມຫວັງ. ຂ້ອຍຄິດວ່ານັກກິລາເບສບອນປະເທດລາວແມ່ນດຸໝັ່ນ ດຸໝັ່ນຫຼາຍໆ ແຕ່ວ່າເຕັກນິກ ເຕັກນິກ ແຕ່ວ່າຄູຝຶກເກົາຫຼີ ຄູຝຶກເກົາຫຼີມາຊ່ວຍ ແຕ່ວ່າຄູຝຶກເກົາຫຼີແມ່ນພາສາລາວບໍ່ເກັ່ງປານໃດ ແຕ່ວ່າຄົນລາວ ນັກກິລາເບສບອນຊິພະຍາຍາມ ພັງພະຍາຍາມ ອາດຈະແມ່ນບໍ່ ແທ້ບໍ່ ແທ້ບໍ່ ທຳຫຼາຍໆ ຄືຊິຂ້ອຍຄິດວ່າແມ່ນທີມຊາດລາວເບສບອນພັດທະນາດີຂຶ້ນ ດີຂຶ້ນໄດ້. ກຳລັງໃຈມີແຕ່ອັນດຽວ ຢ່າຍອມແພ້. ດົນໆ ດົນໆ ຢ່າຍອມແພ້. ເພາະວ່າເລື່ອງກິລາເບສບອນປະເທດລາວແມ່ນມີພາກພູມໃຈຫຼາຍໆ ໂດຍສະເພາະຕ່າງປະເທດປະຊາຊົນ ໂດຍສະເພາະປະເທດເກົາຫຼີປະຊາຊົນເນາະ ໃສ່ໃຈສົນໃຈຫຼາຍໆເນາະ. ອຸລີ ທີມຊາດລາວເບສບອນ ຢ່າຍອມແພ້ເດີ ສູ້ໆ. ສະບາຍດີ ນ້ອງຊື່ບີເນາະ ເປັນທັງນັກກິລາ ແລ້ວກໍເປັນຄູຝຶກທີມຊາດລາວເນາະ ທີ່ໄດ້ເຂົ້າຮ່ວມງານກິລາຊີເກມໃນຄັ້ງນີ້ ກໍຮູ້ສຶກຕື່ນເຕັ້ນ ແລ້ວກໍພາກພູມໃຈທີ່ໄດ້ໄປຮັບໃຊ້ປະເທດລາວເນາະ ໃນຄັ້ງນີ້ກໍຂອບໃຈທັງຜູ້ໃຫຍ່ ແລ້ວກໍທັງຄູຝຶກທຸກຄົນ. ແຕ່ວ່າໃນການແຂ່ງຂັນໃນຄັ້ງນີ້ ຄິດວ່າມີຄວາມເປັນໄປໄດ້ຫຼາຍສຳລັບປະເທດລາວ ຖ້າວ່າເຮົາພະຍາຍາມ ມີຄວາມກະຕືລືລົ້ນ ແລ້ວກໍອີກຢ່າງໜຶ່ງຄື ລາວເຮົາຍັງຫາກະເລີ່ມໃໝ່ເນາະ ຫາກະເລີ່ມໃໝ່ ແຕ່ວ່າພວກເຮົາກໍສູ້ເຕັມທີ່ໃນຄັ້ງນີ້ນະ. ຄິດວ່າການກະກຽມອື່ນໆກໍຖືວ່າພ້ອມຢູ່ ແຕ່ວ່າກ່ຽວກັບປະສົບການ ເພາະວ່າເຮົາກໍຫາກະເລີ່ມໄດ້ບໍ່ຮອດ 20 ປີ ແຕ່ວ່າຕ່າງປະເທດ 50 ປີ 60 ປີນະ ເຮົາອາດຈະຕໍ່ສູ້ຍັງບໍ່ທັນດຸເດືອດເທື່ອ. ມີທັງພໍໃຈ ແລ້ວກໍຍັງບໍ່ພໍໃຈເທື່ອ ຄິດວ່າຍັງເຮັດໄດ້ດີກວ່ານີ້ຢູ່. ກິລາປະເພດນີ້ຕ້ອງໄດ້ໃຊ້ຄວາມອົດທົນຫຼາຍເນາະ ຄືເຮົາເຫັນຕ່າງປະເທດ ບໍ່ວ່າໄທບໍ ຫຼືວ່າຟີລິບປິນບໍ ທີ່ວ່າເຂົາມີພື້ນຖານທີ່ວ່າເກັ່ງກວ່າ ດີກວ່າ ແລ້ວເຮົາກໍຢາກພັດທະນາໃຫ້ມັນໄດ້ແບບເຂົາຫັ້ນນະ ຢາກໃຫ້ມັນດີແບບເຂົາ ພື້ນຖານການຊ້ອມບໍ ອື່ນໆ ຄວນຊອກຫາ ເພາະວ່າຕອນນີ້ນັກກິລາລາວເຮົາຍັງມີໜ້ອຍທີ່ຮູ້ຈັກ ແລ້ວກໍຊອກຫານັກກິລາເຂົ້າມາຮ່ວມຫຼາຍໆ ແລ້ວກໍຄັດເລືອກຢ່າງແບບເຂັ້ມງວດ ໃຫ້ເຂັ້ມງວດຕື່ມ ເພື່ອຫຍັງເຮົາຊິເອົາຄຸນນະພາບແທ້ໆໄປແຂ່ງຂັນ ເພາະວ່າຕອນນີ້ເຮົາຍັງມີຍັງບໍ່ຫຼາຍເທື່ອນະ. ກໍຢາກຂໍການ ແມ່ນຫຍັງວ່າ ການສະໜັບສະໜູນ ການໃຫ້ກຳລັງໃຈ ແລ້ວກະບໍ່ວ່າຈາກປະຊາຊົນ ແລ້ວກະທາງຫ້າງຮ້ານ ບໍລິສັດອື່ນໆນະ ຢາກໃຫ້ມີການສະໜັບສະໜູນ ສະປອນເຊີບໍ ເພາະວ່າທາງປະເທດລາວເຮົາຍັງຄິດວ່າຍັງຂາດຈຳພວກນີ້ເລີຍ. ນອກນີ້ປະທານ ແລະ ນັກກິລາຍັງໃຫ້ຮູ້ຕື່ມອີກວ່າ ການເຂົ້າຮ່ວມງານຄັ້ງນີ້ແມ່ນເປັນຄັ້ງທຳອິດ ແລະ ເປັນການເລີ່ມຕົ້ນໃໝ່ ຄືຈະຕັ້ງໃຈຝຶກຊ້ອມ ແລະ ນຳເອົາບົດຮຽນທີ່ໄດ້ຮັບຜ່ານມາ ມາປັບປຸງແກ້ໄຂສິ່ງທີ່ເປັນຈຸດອ່ອນຂອງທີມ ແລະ ພັດທະນາຈຸດແຂງໃຫ້ສູງຂຶ້ນເທື່ອລະກ້າວ ເພື່ອກະກຽມເຂົ້າຮ່ວມການແຂ່ງຂັນນານາຊາດທີ່ຈັດຂຶ້ນໃນແຕ່ລະປີ ແລະ ງານໃຫຍ່ກໍແມ່ນງານມະຫະກຳກິລາເອຊຽນເກມ ທີ່ຈະຈັດຂຶ້ນທີ່ປະເທດຍີ່ປຸ່ນໃນປີໜ້າ 2026. ນອກນີ້ກໍຍັງມີແຜນກິດຈະກຳ ແລະ ແຂ່ງຂັນໃນແຕ່ລະປີ ເຊັ່ນ ຝຶກຊ້ອມ ການແຂ່ງຂັນກັບມະຫາວິທະຍາໄລ ສ ເກົາຫຼີ ຢູ່ ສປປ ລາວ ເປັນປະຈຳທຸກໆປີ, ຈັດການແຂ່ງຂັນເບສບອນ Indochina Dream League ເປັນປະຈຳໃນທຸກໆ 2 ປີ, ຈັດການແຂ່ງຂັນກິລາເບສບອນມິດຕະພາບກັບທີມ ສ ເກົາຫຼີ ເປັນປະຈຳທຸກໆປີ, ຈັດການແຂ່ງຂັນກິລາເບສບອນມິດຕະພາບກັບທີມລາຊະອານາຈັກໄທເປັນປະຈຳທຸກປີ, ເຂົ້າຮ່ວມຝຶກອົບຮົມ, ຝຶກຊ້ອມ ແລະ ແຂ່ງຂັນຢູ່ ສ ເກົາຫຼີ ເປັນປະຈຳທຸກໆປີ, ເຂົ້າຮ່ວມແຂ່ງຂັນກິລາເບສບອນ 5 ຄົນ ຈັດຂຶ້ນໃນແຕ່ລະປີ, ຈັດການແຂ່ງຂັນກິລາເບສບອນຊິງຂັນເອກອັກຄະລັດຖະທູດ ສ ເກົາຫຼີ ເປັນປະຈຳທຸກປີ ແລະ ນອກຈາກນີ້ກໍອາດຈະຈັດການແຂ່ງຂັນອື່ນໆໃນລະດັບຊາດ ແລະ ອະນຸພາກພື້ນຕາມຄວາມສາມາດດ້ານທຶນຮອນ.